ຄູ່ທີສາມເປັນການປະກວດລະຫວ່າງນະຄອນຫຼວງກັບແຂວງສະຫວັນນະເຂດ. ແຂວງສະຫວັນນະເຂດໄດ້ໂຕເຮືອເບີ 1 ເຈົ້າ. ສ່ວນນະຄອນຫຼວງໄດ້ໂຕເຮືອໂຕ 2. ອອກມາແລ້ວ ປະເພດທັງສອງສີພາຍຊາຍ ຄູ່ທີສາມ ລະຫວ່າງນະຄອນຫຼວງພົບກັບແຂວງສະຫວັນນະເຂດ. ຕອນນີ້ຈະຕີແສງແຫ່ງນີ້ໄດ້ຫຼືບໍ່ໄດ້ ໃຫ້ມາຕິດຕາມຊົມຕິດຕາມເຊຍນຳກັນ ວ່າເຈົ້າພາບນະຄອນຫຼວງວຽງຈັນຈະຊິງໄຊຫຼຽນຄຳຈະໄດ້ຫຼືບໍ່ໄດ້ ໃຫ້ມາຕິດຕາມຊົມຕິດຕາມເຊຍນຳກັນ ວ່າຈະເປັນແຂວງສະຫວັນນະເຂດຫຼືບໍ່. ຕອນນີ້ເບິ່ງຕີຫ່າງໆ ນະຄອນຫຼວງນຳໜ້າມາແລ້ວ. ນຳໄດ້ນຳໄປ ແຕ່ວ່າແຂວງສະຫວັນນະເຂດກໍບໍ່ທໍ້ບໍ່ຖອຍ ມາເບິ່ງກັນດີໆ. ແຂວງສະຫວັນນະເຂດນຳເຮືອຕອນນີ້ໄດ້ເຮືອລຳ 4 ໝາຍເລກ 1 ໝາຍເລກ 1 ແຕ່ສ່ວນນະຄອນຫຼວງໄດ້ເຮືອໝາຍເລກ 2 ໝາຍເລກ 2 ຫຼືໝາຍເລກ 1 ມາເບິ່ງກັນທ່ານຜູ້ຊົມທ່ານຜູ້ເຊຍ. ເຈົ້າຂອງ ເຈົ້າແຂວງ ເຈົ້າແຂວງສະຫວັນນະເຂດ ກຳລັງໃຈ ກຳລັງໃຈຈາກແຂວງສະຫວັນນະເຂດ ກຳລັງໃຈຈາກນະຄອນຫຼວງ ໃຜຊິໄດ້ໃຜຊິເສຍ ມາເຊຍກັນໃນໄລຍະຕໍ່ໄປ ພີ່ນ້ອງເອີຍ. ເຖິງວ່ານະຄອນຫຼວງຈະໜີໄປເລັກໆນ້ອຍໆ ແຕ່ກະສະຫວັນນະເຂດຍັງບໍ່ຍອມ ຍັງປີ້ຂຶ້ນມາ ປີ້ຂຶ້ນມາ ຕາມກັນຂຶ້ນມາ. ນະຄອນຫຼວງໜີ ໜີ ໜີໄດ້ໜີໄປ ໜີໄດ້ໜີໄປ ສ່ວນສະຫວັນນະເຂດປີ້ຂຶ້ນມາ ປີ້ຂຶ້ນມາ ທວດເຂົ້າເສັ້ນໄຊ. ພີ່ນ້ອງເຮົາບໍ່ແມ່ນທຳມະດາເນາະ ກະສູສີຄູ່ຄີກັນຂຶ້ນມາຄູ່ນີ້.